ສະບາຍດີໝົດສູ່ຄູ່ສູ່ຄົນ. ມື້ນີ້ກະບ່າວແປງຢູ່ບ້ານໂພນດູ ຫຼືວ່ານາດູເນາະ. ມື້ນີ້ຊິພາພີ່ພານ້ອງໄປເບິ່ງແຫຼ່ງທ່ອງທ່ຽວອີກແຫ່ງໜຶ່ງບ່ອນໃໝ່. ພຸ້ນລະ ໃນພຸ້ນລະ ທີມງານເຮົາຊິພາໄປເນາະ. ໄປ ອອກມາຈາກຂຸນນ້ຳໂດນ ຂຸນໂດນເນາະ. ໄປເບິ່ງນຳກັນຍາວໆເລີຍເນາະ ພີ່ນ້ອງເນາະ. ໄປເບິ່ງນຳກັນແບບຍາວໆເລີຍພີ່ນ້ອງ. ນີ້ມັນເປັນບ້ານນາດູ ບ້ານນາດູ ແລ້ວກະກາຍບ້ານນາເຊມາເນາະ. ເພິ່ນຈັດແຫຼ່ງທ່ອງທ່ຽວໃໝ່ ຂໍໂທດຂໍອະໄພພີ່ນ້ອງ ຈັດແຫຼ່ງທ່ອງທ່ຽວໃໝ່ ເພິ່ນຊິເປີດໃໝ່ເນາະ. ເພິ່ນເລີ່ມດຸດຫົນທາງເຂົ້າໄປແລ້ວ ແຕ່ວ່າມີແປວນ້ຳ ເພິ່ນວ່າມີແປວນ້ຳ ແລ້ວກະບໍ່ແຫ້ງເນາະ. ໄປເບິ່ງນະ ໄປເບິ່ງໄປຊົມນຳກັນເນາະ ເພາະວ່າບ່າວແປງກະບໍ່ທັນເຫັນເນາະ ບໍ່ທັນເຄີຍເຫັນ. ໂອ້ ງົວກຳລັງເຂົ້າແລ້ງເນາະ. ໂອ້ ງົວຫຼາຍເນາະ. ທີມງານເຮົາໄປກ່ອນແລ້ວ. ບ້ານໃນສ່ວນຫຼາຍກະເຮັດນາເປັນຫຼັກພີ່ນ້ອງ. ມັນເປັນໝູ່ບ້ານນີ້ ມັນເປັນບ້ານດຽວກັນເນາະ. ບ້ານນາດູ ແລ້ວກະໂພນດູນະ ເປັນບ້ານດຽວກັນ ເພາະວ່າຫຼັງຄາເຮືອນກະຫຼາຍຢູ່ ມັນຫ່າງເນາະ. ມື້ນີ້ກະໂອກາດດີ ກະໄດ້ມາເກັບພາບຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ທາງປະເທດໄທເຮົາ ຫຼືວ່າທາງປະເທດນອກເນາະ. ເຮົາຊິໄປທາງລ້ຽວຂວາເນາະ ທາງວັດນີ້ເຮົາບໍ່ໄດ້ເຂົ້າ. ໄປເບິ່ງນຳກັນວ່າຊິເປັນແນວໃດເນາະ ແຫຼ່ງທ່ອງທ່ຽວໃໝ່ນີ້ມັນຊິມີຫຍັງແດ່. ຫົນທາງນີ້ກະຍັງເປັນທາງດິນແດງພີ່ນ້ອງ ປະມານ 5-6 ໂມງນະ ຖືວ່າບໍ່ເຫັນຕາເວັນບ້ານນີ້ເນາະ ເພາະວ່າມັນຜາບັງ. ກາຍບ້ານນາເຊເຂົ້າມາພີ່ນ້ອງ ກາຍນາເຊ ແລ້ວກະບ້ານນາດູ ແລ້ວກະບ້ານໂພນດູເນາະ. ເພິ່ນຊິແຍກເປັນສອງໝູ່ບ້ານ. ນ້ຳຖ້ວມກະພໍຕະຫຼອດຊື່ໆ ກະໄດ້ກິນເຂົ້າຄູ່ປີເນາະ. ແນວນາ ເພິ່ນເຮັດນາຢູ່ນີ້ກະ ສ່ວນມາກເພິ່ນເຮັດນາເປັນຫຼັກ ປູກມັນກະສ່ວນໜ້ອຍເນາະ. ໄປທາງໜ້ານີ້ຈະມີຂົວເນາະ ເພິ່ນເຮັດຂົວໃໝ່ ເພິ່ນໄດ້ຂົວໄມ້ ແຕ່ກີ້ມັນເປັນຂົວໄມ້ ບັດນີ້ເພິ່ນເຮັດຂົວດິນ ແລ້ວກະໃສ່ຮາວເຫຼັກ. ບ່າວແປງກະບໍ່ໄດ້ຄ່ອຍຕັດຄລິບເນາະ ຖ່າຍຍາວເລີຍເນາະ ໃຫ້ພີ່ນ້ອງ ຫຼືວ່າ FC ເນາະ ຖືວ່າເບິ່ງບັນຍາກາດຍາວໆເນາະ ພີ່ນ້ອງນຳກັນ. ຫຼາຍມື້ແລ້ວກະບໍ່ໄດ້ອອກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າເຮົາກະມີໂອກາດແລ້ວກະໄດ້ອອກມາຖ່າຍຄລິບ ຖ່າຍພາບໃຫ້ພີ່ໃຫ້ນ້ອງເບິ່ງ. ໂຕນີ້ກະຍັງເປັນຂົວໄມ້ຢູ່ເນາະ. ສ່ວນມາກກະບໍ່ໄດ້ຄ່ອຍຕັດຄລິບດອກ ມັນ ບ່າວແປງລິກຍາວເລີຍ. ທີມງານໄປກ່ອນ ໂອ້ ທາງງ່າຍ ກົ້ມໆເນາະ. ຜິດພາດປະການໃດກະຂໍອະໄພພີ່ນ້ອງ ເພາະວ່າກ້ອງບໍ່ທັນໄດ້ມາດຕະຖານປານໃດເນາະ ໃຊ້ໂທລະສັບຖ່າຍເນາະ ເພາະວ່າບໍ່ຢາກແຈ້ງ ບໍ່ຢາກຄົມຊັດ ກະຂໍໂທດຂໍອະໄພພີ່ນ້ອງ. ຖ້າວ່າມີໄດ້ເງິນໄດ້ຄຳ ບ່າວແປງກະຈະໄດ້ຊື້ກ້ອງໃໝ່. ເລີ່ມຂຶ້ນຂົວແລ້ວພີ່ນ້ອງ ນີ້ຂົວ ໂຕນີ້ມັນເປັນຂົວນ້ຳໂດນເນາະ ຂົວນ້ຳໂດນ ແຕ່ວ່າໃຊ້ຮາວເຫຼັກ ແຕ່ວ່າເສົາດິນ ເພິ່ນເຮັດແລ້ວ 2025 ເນາະ ຫຼືວ່າ 2025 2026 ກະໄດ້ວ່າເປີດ ໄດ້ແລ່ນວ່າເປີດຫວ່າງເດືອນ 6 ນີ້ແຫຼະພີ່ນ້ອງ ເພິ່ນເປີດໃຫ້ແລ່ນຫວ່າງເດືອນ 6 ນີ້. ຖ່າຍ ຂຸນບ່ອນອັນທ່ອງທ່ຽວນີ້ ແລ້ວກະຊິໄດ້ອອກເມືອເນາະ ເພາະວ່າມັນຄ່ຳແລ້ວພີ່ນ້ອງ ຊິໄດ້ກັບບ້ານ. ຝາກເຖິງເຂົ້າເປັນກຳລັງໃຈ ພໍໄດ້ເຮັດຄລິບຕໍ່ໄປເນາະພີ່ນ້ອງເຮົາ. ຝາກເຂົ້າມາຊົມຄລິບທາງຊ່ອງນ້ອຍໆເນາະ. ມາມື້ນີ້ກະບ່າວສອນອອນທົວ ແລ້ວກະບ່າວແປງບ້ານນາ ແລ້ວກະພໍ່ບ້ານພາເລາະເນາະ. ສອນອອນທົວເພິ່ນເລາະຖ່າຍສາຍທາງ ຫຼືວ່າຕະຫຼາດ ຄລິບເພິ່ນ. ຜູ້ຕິດຕາມເພິ່ນກະຫຼາຍຢູ່ ເພິ່ນກະເປັນຊ່ອງໃຫຍ່ເນາະ. ບ່າວແປງກະຫາຜ່ານກົດເນາະ ລໍຖ້າໄດ້ຮັບພິນພີ່ນ້ອງ. ຢ້ານຮອດແລ້ວນີ້ພີ່ນ້ອງ. ນີ້ທາງເຂົ້າໂຕນີ້ເນາະ ລ້ຽວຊ້າຍມານີ້ ໄປທາງໜ້ານະກະທາງອອກໄປທ່າແຂກ ຫຼືວ່າເມືອນາເຊ. ເຂົ້າໄປໃນໄປ ໄກເຕີບ ບໍ່ໄກປານໃດ ໄປ 2-3 ຫຼັກນີ້ແຫຼະ. ທາງກະຢາກຍາກ ເພາະວ່າເພິ່ນເຮັດໃໝ່ເນາະ ເພິ່ນດຸດໃໝ່. ທາງກະຢາກຍາກ ເພາະວ່າເພິ່ນຖົມຫວ່າງປີນີ້ແຫຼະ ແລ້ວກະເພິ່ນກະໂຈະຊະກ່ອນເນາະ ຝົນຕົກມາກ່ອນ. ທາງເປັນ ຍາມນັ້ນມາແລ້ວມັນເປັນຕົມທາງອັນນີ້ ເພິ່ນບໍ່ໄດ້ເອົາດິນແດງມາໃສ່ເນາະ ມັນຈະຕິດຕີນລົດ. ກຳລັງເລີ່ມເຮັດບໍ່ທັນແລ້ວເນາະ ແຕ່ບໍ່ທັນໄດ້ເປີດເດ້ພີ່ນ້ອງ ເພາະວ່າເພິ່ນໄດ້ຍິນແຕ່ເພິ່ນມາປັກໝາຍໄວ້ຊື່ໆ ບໍ່ທັນໄດ້ເລີ່ມເຮັດ ມີແຕ່ຈົກຫົນທາງເຂົ້າມາເນາະ. ໂອ້ ທາງເຂົ້າມາກະຖືວ່າໄກເຕີບ ທາງເຂົ້າມາກະໄດ້ ຍັງໄປເຕັກພວກນັ້ນເນາະ. ອັນນີ້ແຫຼະແມ່ນເປັນໜອງນ້ຳຕາມເບິ່ງເນາະ ເພິ່ນຈົກ ເພິ່ນຊິເຮັດສະລອຍນ້ຳບໍ່ ແນວໃດເນາະ. ເຂົ້າມານີ້ກວ່າແຫຼະ 3 ຫຼັກນີ້ ບ່າວແປງເວົ້ານີ້ກວ່າ 3 ຫຼັກ. ເບິ່ງຜານີ້ສູງ ບັງໝົດເລີຍເດ້ ມືດ ຊິມືດແລ້ວນີ້. ບັດຂາອອກຢ້ານໄດ້ໄຕ້ຕາລົດອອກພຸ້ນແຫຼະນີ້. ຕະກີ້ນ້ຳມີແຫ້ງ ມັນມີຫ້ວຍເນາະ ມັນມີຫ້ວຍຊ່ອງລົມມາລະຕັດໃສ່ນີ້. ອັນນີ້ເພິ່ນຊິຈັດບ່ອນທ່ອງທ່ຽວໃໝ່ເນາະ ແຕ່ວ່າກຳລັງເຫັນປີກາຍນີ້ເພິ່ນບຸກເບີກບ່ອນແຫຼ່ງທ່ອງທ່ຽວໃໝ່ ທ່ານຜູ້ຊົມເນາະ. ແຕ່ວ່າທີມງານເຮົາເຂົ້າໄປກ່ອນລະຢູ່ໃນພຸ້ນ ແຕ່ວ່າຂ້ອຍນີ້ຊິຖ່າຍວິວນອກກ່ອນໃຫ້ເບິ່ງ ແຕ່ວ່າກໍບໍ່ທັນແລ້ວດອກ ມີແຕ່ວ່າເອົາດ້ານນອກບໍລິເວນນີ້ເຂົ້າມາແນວໃດ ໄປມາແນວໃດ ຖ່າຍທາງນອກ ດ້ານນອກເບິ່ງ. ມັນເຂົ້າມານີ້ມັນກວ່າລະ 3 ຫຼັກ ຂ້ອຍເບິ່ງນີ້ກວ່າແລ້ວ ຂ້ອຍເບິ່ງເຂົ້າມານີ້ປະມານໄດ້ລະ 5 ຫຼັກ. ທາງກະທາງຍາກ ຢ້ານຄ່ຳກ່ອນ ເຮົາລໍຟັງທີມງານເຮົາ. ພາບວິດີໂອນີ້ກໍມາເບິ່ງແຫຼ່ງທ່ອງທ່ຽວໃໝ່ພີ່ນ້ອງເນາະ ຊິໄດ້ຂໍປິດໄວ້ພຽງສ່ຳນີ້ ເພາະວ່າ ຕິດຕີນລົດເຂົ້າໄປເລີຍ ເພິ່ນເຮັດບໍ່ທັນແລ້ວເນາະ. ທີມງານເພິ່ນກໍເຂົ້າໄປຫັ້ນກະສຸດ ກະຮອດນ້ຳໂດນເນາະ. ແປວນີ້ກໍບໍ່ທັນໄດ້ເຫັນ ກໍຊິບ່ອນຖົມໄວ້ນີ້ລະພີ່ນ້ອງເນາະ ເພາະວ່າພາພີ່ພານ້ອງມາເບິ່ງເນາະ ພາບນີ້ກໍໄດ້. ເທື່ອໜ້າຊິມາຖ່າຍເບິ່ງໃໝ່ເນາະພີ່ນ້ອງ. ມັນກໍຄ່ຳແລ້ວເນາະພີ່ນ້ອງ ໄປກ່ອນເດີ ໝົດສູ່ຜູ້ສູ່ຄົນພີ່ນ້ອງເຮົາ. ອັນນີ້ຕິດກັບບ້ານນາດູ່ ແລ້ວກໍບ້ານໂພນດູ່ເນາະ ແຫຼ່ງທ່ອງທ່ຽວໃໝ່ ເພິ່ນຈັດໃໝ່ພີ່ນ້ອງ.